ຄົບມິດດີ ຊີວິດກໍດີຂຶ້ນ. ຄົບຄົນດີມີສີແກ່ຕົວ, ພົບຄົນຊົ່ວພາຕົວໝຸ່ນໝອງ. ມີຊີວິດຂອງຄົນຈຳນວນບໍ່ໜ້ອຍທີ່ຕ້ອງປ່ຽນໄປ, ເພາະບຸກຄົນທີ່ຄົບຫາເປັນມິດສະຫາຍ ຈະປ່ຽນໄປໃນທາງທີ່ດີຂຶ້ນ ຫຼື ຈະພາກັນດົງເຫວນັ້ນ ກໍຂຶ້ນຢູ່ກັບໂຕຂອງເຮົາເອງ ວ່າຈະເລືອກຄົບຫາໃຜເປັນມິດ. ບາງຄົນກໍຍ່າງລົງເຫວ, ມີຊີວິດທີ່ບໍ່ມີຄວາມສຸກ ເພາະເພື່ອນຊົ່ວໆ. ແຕ່ໃນຂະນະທີ່ບາງຄົນກໍສາມາດຂຶ້ນຈາກເຫວ, ຊີວິດປະສົບຄວາມສຳເລັດ ກໍເພາະມີເພື່ອນທີ່ດີ. ຄົນທີ່ພົບເພື່ອນຊົ່ວໆ ເພາະບໍ່ຍອມພິຈາລະນາເບິ່ງກັນໃຫ້ດີສາກ່ອນ, ອາດຈະໄປສະໜິດກັບເຂົາ ພຽງແຕ່ຕ້ອງການໄດ້ຮັບການຍອມຮັບຈາກຄົນອື່ນ. ເມື່ອມີຄົນຍອມຮັບ ຈຶ່ງຄົບຫາກັບເຂົາໄປ, ທັງໆທີ່ຮູ້ຢູ່ແກ່ໃຈວ່າເຂົາເປັນຄົນບໍ່ດີ. ບາງຄົນກໍອ້າງວ່າຄົບກັນມາດົນແລ້ວ, ເຂົາຈະເປັນແນວໃດກໍຢ່າງ, ເປັນຄົນບໍ່ດີກໍຢ່າງ, ກໍຖືວ່າເພື່ອນກັນ, ບາງຄົນເນາະ, ຈຶ່ງຄົບຫາກັບເຂົາໂດຍບໍ່ຊ່ອຍດຶງເຂົາຂຶ້ນມາຈາກຫົນທາງແຫ່ງຄວາມເສື່ອມ. ພໍຄົບກັນດົນໆເຂົ້າໄປ, ຕົນເອງກໍຫຼົງເຂົ້າໄປ, ຫຼົງເຂົ້າໄປໃນທາງເສື່ອມນັ້ນໂດຍທີ່ບໍ່ຮູ້ໂຕ. ເພາະມິດທີ່ດີຄືຜູ້ທີ່ຢາກໃຫ້ເຮົາໄດ້ດີ, ເພາະວ່າມິດທີ່ດີນັ້ນຄືຜູ້ທີ່ຢາກໃຫ້ເຮົາໄດ້ດີ, ບໍ່ດຶງເຮົາໄປໃນທາງທີ່ຜິດທຳນອງຄອງທຳ. ມິດທີ່ດີນັ້ນມີແຕ່ຄິດຈະສົ່ງເສີມ ແລະ ແນະນຳສິ່ງດີໆໃຫ້ເຮົາ, ກ້າທີ່ຈະຕັກເຕືອນເມື່ອເຮົາເຫັນຜິດເປັນຖືກ ແລະ ບໍ່ເວົ້າພື້ນ ຫຼືວ່າເວົ້າລັບຫຼັງ. ແລະ ມິດທີ່ດີບໍ່ຈຳເປັນຕ້ອງຢູ່ກັບເຮົາຕະຫຼອດເວລາ, ແຕ່ຈະຢູ່ຄຽງຂ້າງສະເໝີເມື່ອເຮົາມີທຸກ. ການເລືອກຄົບມິດທີ່ດີເປັນເລື່ອງທີ່ຕ້ອງໃສ່ໃຈໂດຍລະອຽດ. ການຄົບຄົນທີ່ດີກໍເປັນສີແກ່ຕົວ, ບໍ່ແມ່ນວ່າຄົບກັບເຂົາພຽງແຕ່ເປັນຄົນເກັ່ງ ຫຼື ເປັນຄົນລວຍພຽງເທົ່ານັ້ນ. ຄືຄຳໂບລານເພິ່ນວ່າ, ຄົບຄົນພານ, ຄົນພານພາໄປຫາຜິດ, ຄົບບັນດິດ, ບັນດິດພາໄປຫາຜົນ. ບັນດິດໃນທາງທຳມະນີ້ ບໍ່ໄດ້ໝາຍເຖິງບຸກຄົນຜູ້ທີ່ຈົບປະລິນຍາຕີ, ຫາກແຕ່ໝາຍເຖິງຜູ້ທີ່ມີສະຕິປັນຍາດີ, ມີຄວາມຮູ້ດີ ແລະ ມີຈິດໃຈທີ່ດີ. ແລະ ເຖິງວ່າເຂົາຈະບໍ່ໄດ້ຈົບການສຶກສາສູງໆ, ແຕ່ຖ້າເຂົາມີຄວາມຮູ້ຮອບໂຕໃນເລື່ອງຕ່າງໆ, ມີສະຕິປັນຍາ, ຄິດອ່ານແຕ່ເລື່ອງທີ່ດີ, ເຂົາກໍຈະຖ່າຍທອດສິ່ງດີໆນັ້ນມາສູ່ໂຕຂອງເຮົາ. ການຄົບຫາກັບບັນດິດ ຫຼື ຄົນທີ່ດີນັ້ນ, ກໍໃຫ້ພະຍາຍາມເບິ່ງຕົວຢ່າງການປະພຶດປະຕິບັດຂອງເຂົາ, ແລ້ວກໍເລືອກສັນວິຖີທີ່ດີງາມມາສູ່ຊີວິດຂອງເຮົາ. ເອົາແບບຢ່າງທີ່ດີຈາກເຂົາ, ເຮົາກໍຈະຍ່ອມຫ່າງໄກຈາກທາງມືດມົນ ແລະ ກໍຈະກ້າວໄປສູ່ຫົນທາງທີ່ສະຫວ່າງໄສວໃນທີ່ສຸດ. ແຕ່ຖ້າຄົບຄົນພານ ຫຼື ຄົນຊົ່ວນະ, ກໍມີແຕ່ພາເຮົາໄປສູ່ຫົນທາງແຫ່ງຄວາມຊົ່ວ, ຄວາມເສື່ອມ. ແມ່ນຢູ່ທີ່ວ່າມິດດີນັ້ນຫາຍາກ, ແຕ່ຖ້າຄ່ອຍໆສັນຫາ ກໍຈະພົບເຫັນໄດ້ເອງ. ຄົບຄົນດີໜ້ອຍຄົນນັ້ນ ກໍຍ່ອມປະເສີດກວ່າຄົບມິດຫຼາຍໆຄົນ, ແຕ່ຫາຄົນດີບໍ່ໄດ້ຈັກຄົນເລີຍ.